ເປັນແນວໃດສະຖານະຫົວໃຈນະ ສາວສຸກ ສາວໝີ ທັງສອງຊື່ໂລດ? ສະຖານະກະໂສດ ໂສດລູກຕິດ. ໂສດລູກຕິດ. ໂດຍ ໂສດລູກຕິດ. ສະບາຍດີ ສະຫວັດດີພໍ່ແມ່ພີ່ນ້ອງ FC ທີ່ຮັກແພງເບິດສູ່ຜູ້ສູ່ຄົນ ເບິດສູ່ໝ່ອງສູ່ບ່ອນເດີ. ພົບກັບຊ່ອງຢູທູບບ່າວລາວພາເພີນຄືເກົ່າຄືເດີມພີ່ນ້ອງເອີຍເນາະ. ເພີ່ມເຕີມກັບມື້ນີ້ກໍພາພີ່ພານ້ອງເຮົາອອກມາຕາມຫາຜູ້ສາວໂສດຄືເກົ່າແຫຼະພີ່ນ້ອງເອີຍເນາະ. ມາເປີດໃຈຜູ້ສາວໂສດຄືເກົ່າ. ມື້ນີ້ຊິເປັນຜູ້ສາວໂສດໜ້າໃໝ່ເດີພີ່ນ້ອງເດີເນາະ. ເປັນຄັ້ງແລກທີ່ຊິມາສຳພາດເພິ່ນພີ່ນ້ອງເອີຍ. ຈັ່ງໃດກໍຝາກກົດໄລກົດແຊ ແລະກໍກົດຕິດຕາມເປັນກຳລັງແຮງໃຈໃຫ້ແດ່ເດີເນາະ ສຳລັບສາວໂສດເນາະ ແລະກໍເປັນກຳລັງໃຈໃຫ້ບ່າວລາວພາເພີນນຳເດີພີ່ນ້ອງເດີເນາະ. ກໍບໍ່ໄລຍະຫ່າງພີ່ນ້ອງເອີຍເນາະ. ຕອນນີ້ກໍມາຮອດມາເຖິງເຮືອນຂອງສາວໂສດເພິ່ນເປັນທີ່ຮຽບຮ້ອຍ. ສ່ວນວ່າຂໍ້ມູນການຕິດຕໍ່ ກໍຖ້າເກີດຜູ້ໃດສົນອົກສົນໃຈກໍທັກມາເດີພີ່ນ້ອງເດີ ທັກມາ ແອັດມາເນາະ ທາງເຟສ ຫຼືວ່າລາຍເຮົາທີ່ຂຶ້ນຢູ່ໃນໜ້າຈໍນີ້ເດີເນາະ. ທັກມາ ເຮົາກໍຍິນດີທີ່ຈະເປັນສື່ໃຫ້ເນາະ ເປັນທັງສະພານຮັກສະພານໃຈໃຫ້ເດີພີ່ນ້ອງເດີເນາະ. ບໍ່ໄລຍະຫ່າງ ໄປທຳຄວາມຮູ້ຈັກກັບເພິ່ນພ້ອມໆກັນເລີຍ. ນີ້ແຫຼະພີ່ນ້ອງເອີຍເນາະ ໜ້າຕາຜູ້ສາວໂສດກໍດີ ລາວວ່າສີຕື່ນໆຈັກໜ້ອຍ ລາວວ່າຕື່ນເຕັ້ນ ຈະເຂີນໆກ້ອງ ລາວວ່າ. ກໍເປັນທຳມະດາພີ່ນ້ອງເອີຍ ຄົນແບບວ່າບໍ່ເຄີຍອອກກ້ອງອອກສື່ກໍຊິເຂີນໆເກັງໆເປັນທຳມະດາ ບໍ່ວ່າໃຜອັນນີ້ນະ. ບໍ່ຕິເຈົ້າຕິຂ້ອຍດອກ ຂ້ອຍທີແລກກໍຫ້ວຍເນາະ ອອກກ້ອງອອກສື່ກໍຄືກັນນັ້ນແຫຼະເນາະ. ກ່ອນອື່ນກໍສະບາຍດີ. ສະບາຍດີ. ແຕ່ວ່າສຽງຂາດວ່າຊັ້ນເນາະ ສະແດງໄຟຍັງບໍ່ມາ ຍັງ ໄຟຂາດໆແດ່ ໄຟຂາດໆແດ່ ຍັງອາຍຢູ່ ຍັງອາຍ. ໂອ້ຍ ຊິອາຍເຮັດປີສັງເນາະ ເວົ້າ ບໍ່ແມ່ນຜູ້ສາວສ່ຳນ້ອຍເນາະ ຊິອາຍ ສາວໃຫຍ່ພໍແຮງແຫຼະ ສາວລຸ້ນໃຫຍ່ແຫຼະພີ່ນ້ອງເອີຍ. ອັນນີ້ກໍ ອາຍເລີຍເນາະ ເພິ່ງອອກກ້ອງເທື່ອໜຶ່ງເວົ້າ ໃຜອາຍກ້ອງຫຼືອາຍຂ້ອຍ? ອາຍຜູ້ສຳພາດ. ອ້າວ ອາຍຜູ້ສຳພາດ ເພາະວ່າໄປລະບາດນີ້ FC ເດ້ ບໍ່ອາຍແລ້ວ ບໍ່ເຫັນເພິ່ນເນາະ. ໂດຍ ກໍຊິອາຍແບບຄົນທີ່ນັ່ງຢູ່ນຳກັນນີ້ແຫຼະພີ່ນ້ອງເອີຍ ສ່ວນມາກກໍເດ້ ເພາະວ່າຄົນທີ່ເພິ່ນເບິ່ງເພິ່ນຊົມນີ້ ເຮົາກໍບໍ່ອາຍແລ້ວ ເຮົາບໍ່ຮູ້ຈັກອີກ ແລ້ວກໍບໍ່ເຫັນອີກຫັ້ນນະ. ມີແຕ່ອາຍກໍອາຍຄຳເວົ້າຄຳຈາ ແຕ່ເວລາຖາມກັນນັ່ງນຳກັນນີ້ແຫຼະ. ໂທດເດີ ເຈົ້ານະຊື່ແນວໃດເກາະ? ຊື່ອັນ ສາວສຸກ. ສາວສຸກ. ໂດຍ ສຸກສະຫວັນບໍ່? ໂດຍ ສຸກສະຫວັນຊະເນາະ. ສ່ວນມາກບັດຄົນເອີ້ນບັດຊື່ໝີຫັ້ນນະ ໝີ ແຕ່ຊື່ຈິງນະສຸກສະຫວັນ. ຊິເອົາຊື່ແນວໃດດີເນາະ ຊື່ໝີກັບຊື່ສຸກນີ້ ຕົວໃດຊິດີ ຕົວໃດຊິມ່ວນ ຕົວໃດຊິໄພເລາະ ຕົວໃດຊິເປັນສິລິມົງຄົນ. ໝີ ຟັງໄປຟັງມາບັດໜີນະ ເປັນໜີ. ບາງຄົນຟັງບໍ່ຖືກ ຟັງບໍ່ຄັກເນາະ. ໂດຍ ປະຕິວ່າຊື່ໜີບໍ່ແມ່ນເດ້ພີ່ນ້ອງເອີຍ. ທີ່ຈິງນະຊື່ໝີເພິ່ນນະ. ໂດຍ ໝີແພນດ້າ ໝີໜ້າຮັກ ອີ່ຫຍັງກໍປະມານນີ້ກໍມີ. ສາວໝີ ຫຼືວ່າສາວສຸກກໍໄດ້ເດີພີ່ນ້ອງເດີເນາະ ແລ້ວແຕ່ຜູ້ຊິເອີ້ນເພິ່ນ ເອີ້ນໄປແນວໃດກໍໄດ້ຄືກັນ ລາວບໍ່ຮ້າຍດອກເນາະ. ໂດຍ ບໍ່ຮ້າຍ ເອີ້ນວ່າໃດກໍໄດ້. ດຳໄຮ່ດຳນາແລ້ວບໍ່? ຍັງ. ກໍເຮັດໄຮ່ເຮັດນາຢູ່ບໍ່ເຈົ້າກໍດີ? ເຮັດຄືກັນ. ເຮັດຢູ່. ຄືເຮັດໄຮ່ເຮັດນາເນາະ ເບິ່ງຄືຄົນຜູ້ຂາວແທ້ຊັ້ນດອກ ຍັງລົງໄຮ່ລົງນາເນາະ. ອ້າວ ຍັງບໍ່ທັນຖືກຂີ້ຕົມເນາະ. ບໍ່ທັນຖືກຂີ້ຕົມຈັກເທື່ອປີນີ້ ຫຼືວ່າຖືກນຳແດ່ແລ້ວ? ຖືກນຳແດ່ແລ້ວ ໄປຫາຮັບຈ້າງ. ຈ້າງລູກກ້າດຳນາ ໃຜຈ້າງແລ້ວກໍໄປ. ທີ່ຖືກນີ້ຄືໄປຮັບຈ້າງເຂົາ? ໂດຍ. ເຂົາຈ້າງວັນເທົ່າໃດດຽວນີ້ແຖວບ້ານເຈົ້າ? ວັນ ບາງຄົນກໍວັນ 130,000. ລູກກ້າໄດ້ມັດເທົ່າໃດເຂົາຈ້າງນີ້? ມັດໜຶ່ງ 2000. ມັດ 2000. ໂດຍ. ອັນນີ້ຄືໜ້າຈະແບບຕາຍໂຕເລີຍເນາະ ມັດ 2000 ນີ້ເນາະ. ແມ່ນ ມັດ 2000. ເພາະວ່າຢູ່ໃສກໍສະຕາດ 2000 ຕອນນີ້. ໂດຍ. ກໍເຫັນຢູ່ ມື້ນີ້ເຫັນຢູ່ບ່ອນໜຶ່ງຈ້າງມັດ 2600 ວ່າຊັ້ນ ເຂົາບໍ່ສູ້ ກ້າມັນຫຼົກຍາກ. ກ້າແບບມັນແກ່ຫຼາຍກໍຫຼົກ ກໍມັນເຈັບມື ມືໂພງ. ແມ່ນ ມັນປວດອີກ ເຂົາບໍ່ສູ້ 2600 ກໍບໍ່ເອົາ ເຂົາວ່າຢາກໄດ້ 3000 ກໍບໍ່ໃຫ້ອີກ ຄົນນັ້ນ. 3000 ກໍບໍ່ສູ້ເລີຍ. ເພິ່ນບໍ່ທັນໄດ້ດຳ ແຕ່ວ່ານາເຈົ້າຂອງຍັງບໍ່ທັນດຳເນາະ. ໂດຍ. ເຖິງອັນໃດຊິດຳ? ເພິ່ນວ່າອັນເດືອນອອກໃໝ່ ເພິ່ນວ່າອີກປະມານ 10 ເດືອນ 8 ອອກໃໝ່ພຸ້ນ. ໂດຍ. ກ້າຍັງນ້ອຍເດ້ຊະ ຫາກໍໄດ້ກ້າ. ເດືອນ 8 ອອກໃໝ່ແລ້ວວ່າ ມັນກະຢາກເບິດເດືອນນີ້ເນາະ. ໂດຍ. ເດືອນສາກົນນີ້ນະ ເດືອນ 6 ນີ້ຢາກເບິດພຸ້ນເດ້. ເກືອບຢາກເບິດພຸ້ນ. ເພື່ອເດືອນ 8 ອອກໃໝ່. ຕະເຂົ້າຂ້ອຍລະຍາວເບິດແລ້ວ ຂາຄືບເບິດແລ້ວ ຈົນຊິຕັ້ງທ້ອງແລ້ວ ເຂົາຫວ່ານດອກ. ບໍ່ໄດ້ຫວ່ານ ປີນີ້ດຳເອົາ. ເຮັດນາສະບາຍແດ່ອັນນີ້ນະ. ດຳ ຫວ່ານເອົາແຫຼະ ສະບາຍ ມັນບໍ່ໄດ້ຍາກ. ໂດຍ ເປັນແນວໃດສະຖານະຫົວໃຈນະ ສາວສຸກ ສາວໝີ ທັງສອງຊື່ໂລດ? ສະຖານະກະໂສດ ໂສດລູກຕິດ. ໂສດລູກຕິດ. ໂດຍ ໂສດລູກຕິດ. ສ່ວນມາກນີ້ ຄົນເຮົານີ້ຊິໂສດລູກຕິດຫຼາຍເນາະ ຊິເປັນແມ່ຮ້າງຫຼາຍໃດ໋ ບໍ່ຮູ້ວ່າເປັນຫຍັງເພິ່ນຈັ່ງຢາກເປັນແມ່ຮ້າງ. ຜູ້ຍິງນີ້ກໍດີ ຈຸດກຳເນີດມັນເກີດຈາກຜູ້ຊາຍບໍ່ ຫຼືວ່າເກີດຈາກຜູ້ຍິງ? ອັນນີ້ມັນກະ ມັນກະແລ້ວແຕ່ບຸກຄົນເນາະ. ແລ້ວແຕ່ເນາະ. ແລ້ວແຕ່. ເຈົ້າກໍຢາກເປັນແມ່ຮ້າງຢູ່ບໍ່ ສາວສຸກ? ໂອ້ຍ ລູກສອງລູກສາມ ບໍ່ມີໃຜຢາກເປັນດອກ. ຄັນມັນບໍ່ເຖິງຂັ້ນອີ່ຫຼີກໍບໍ່ມີໃຜຢາກເປັນດອກ. ມັນບໍ່ເຖິງຂີດເນາະ. ແມ່ນ. ບໍ່ເຖິງຂີດເຖິງຂັ້ນອີ່ຫຼີ ບໍ່ມີໃຜຢາກເປັນດອກ ກໍວ່າ ບໍ່ມີໃຜຢາກເປັນດອກ ຂອງສ້າງຄອບຄົວມາປານນີ້ແລ້ວເນາະ. ຢູ່ມານຳກັນຂະໜາດນີ້ແຫຼະເນາະ. ແມ່ນ. ເມື່ອຍບໍ່ບາດນີ້ ການທີ່ລ້ຽງລູກຜູ້ດຽວ? ເມື່ອຍ. ເມື່ອຍແລ່ນໜ້າແລ່ນຫຼັງເນາະ. ເມື່ອຍ ເມື່ອຍຫຼາຍ. ຫາເງິນ. ແມ່ນ ຫາເງິນລ້ຽງລູກ. ແມ່ນໄດ໋ ເມື່ອຍໄດ໋ ເປັນຕາເມື່ອຍໄດ໋. ເພື່ອຊິສ້າງໂຕອີກ ເພື່ອຊິ ຫຍັງຫຼາຍຢ່າງ ລູກກໍຍັງນ້ອຍຫັ້ນນະ. ເມື່ອຍຫັ້ນແຫຼະພີ່ນ້ອງເອີຍ ແບບວ່າລາວກໍເປັນເສົາຫຼັກ ແລະເປັນຜູ້ນຳຫັ້ນນະ ເປັນທັງພໍ່ທັງແມ່ ແລ່ນໜ້າແລ່ນຫຼັງຢູ່ ຫາເງິນຜູ້ດຽວຫັ້ນນະ. ໃຄແຕ່ວ່າເຂົ້າບໍ່ໄດ້ຊື້ບໍ່ ຫຼືວ່າຊື້ນຳແລ້ວ? ບໍ່ ເຂົ້າບໍ່ໄດ້ຊື້. ຫັ້ນເດ ໃຄແຕ່ວ່າເຂົ້າບໍ່ໄດ້ຊື້ຫຍັງວະ. ແມ່ນ. ເຂົ້າບໍ່ໄດ້ຊື້. ຄັນໄດ້ຊື້ເຂົ້າຊື້ນ້ຳອີກນີ້ພໍແຮງ. ໂດຍ ຫາແຕ່ຊື້ກັບທຸກມື້ນີ້ກໍ ໂດຍ ພໍແຮງລະ. ແຕ່ວ່າກັບພໍ່ຂອງລູກນີ້ຄືເລີກກັນເດັດຂາດແລ້ວບໍ່? ມັນກະວ່າເດັດຂາດແລ້ວ ເພາະວ່າບໍ່ໄດ້ພົວພັນກັນ. ໂດຍ ໃຜຊິມີໃໝ່ກໍພ້ອມແລ້ວແມ່ນບໍ່? ຄືສົມມຸດນີ້ນະ. ໂດຍ. ຄືທາງເຂົາມີໃໝ່ ເຈົ້າກໍບໍ່ມີສິດຫຍັງແລ້ວ. ໂດຍ. ຊິໄປຮຽກຮ້ອງເນາະ ເຈົ້າມີໃໝ່ເຂົາກໍບໍ່ມີສິດຫຍັງຊິມາຮຽກຮ້ອງແລ້ວ. ແມ່ນ. ແລ້ວເຈົ້າພ້ອມບໍ່ຊິມີໃໝ່ບາດນີ້? ສົມມຸດວ່າຢາກມີຜູ້ນຳຄອບຄົວຄົນໃໝ່ນະ ຄົນທີ່ເຂົາບໍ່ຕິ ແລະກໍບໍ່ລັງກຽດເຮົາຫັ້ນນະ ກະ ທີ່ວ່າມີລູກນີ້ນະ ເປັນຜູ້ສາວລູກຕິດ. ຂໍຄົນທີ່ຮັບໄດ້ກໍແລ້ວກັນເນາະ. ຄົນທີ່ຮັບວ່າມີລູກຕິດຫັ້ນນະ. ກໍບໍ່ກ່ຽງ ກະພ້ອມຄືກັນ. ມີແຕ່ລູກຕິດເນາະ. ໂດຍ. ຊີວິດກໍບໍ່ດີປານໃດ ມັນກໍຕາມມາແບບນັ້ນແຫຼະ. ໄປໃສກໍບໍ່ສະດວກໄດ໋ ມີລູກນີ້. ຕ້ອງເອົາລູກໄປນຳເນາະ. ແມ່ນ. ຫຼືວ່າບໍ່ໄດ້ໄປຊ້ຳ ເພາະວ່າຍາກລູກເດ້. ແມ່ນ ບາງທີກໍບໍ່ໄດ້. ຄັນບໍ່ມີຜູ້ເອົາແທນເນາະ ຜູ້ເບິ່ງແທນເຮົາ. ແມ່ນ. ອັນນີ້ກໍລະນີຄົນຊິເບິ່ງແທນນີ້ກໍຕ້ອງເປັນຄົນທີ່ວ່າໃກ້ຊິດເຮົາອີ່ຫຼີໃດ໋ ເປັນພໍ່ເປັນແມ່ ຫຼືວ່າເປັນເອື້ອຍເປັນນ້ອງແນວນີ້ນະ. ຄັນຊິຝາກຄົນອື່ນກໍ ຫ້ວຍ ກໍເກງໃຈເພິ່ນ ບໍ່ກ້າຝາກເນາະ. ໂດຍ. ເອື້ອຍນ້ອງກໍຄືສົມມຸດວ່າ ຄັນເຂົາມີຄອບມີຄົວແນວນີ້ກໍຢາກຍາກຄືກັນໃດ໋. ແມ່ນ. ສາມີຍາກໄດ້ໄປຝາກເຂົາກໍດີ. ແມ່ນ ເອື້ອຍກໍມີຄອບຄົວກໍບໍ່ກ້າ ນະ. ບໍ່ ກໍບໍ່ກ້າຝາກ ບາງທີໄປກໍໄປນຳກັນເບິດ. ຄືເມື່ອວານນີ້ມາດຳນາ ຫຼົກກ້າຮັບຈ້າງ ເຂົາກໍເອົາມານຳສອງຄົນ. ໂອ້. ປະຄົນໜຶ່ງໄວ້ນຳແມ່ເຖົ້າ. ຜູ້ໜຶ່ງຫຼົກຊ່ອຍໄດ້ຢູ່ບໍ່? ຜູ້ໃຫຍ່ຫັ້ນ ກະໄດ້ ກະເດັກນ້ອຍຫັ້ນນະ. ສ່ຳຢາກເຮັດ. ແມ່ນ ສ່ຳເຂົາຢາກເຮັດເນາະ. ແມ່ນ. ເຮົາຊິໄປຄຸມເຂົາກໍບໍ່ໄດ້. ບັດຜູ້ຊາຍຊ້ຳບັດນີ້. ເດັກນ້ອຍຜູ້ຊາຍ ຄວາມດື້ນະ. ລູກເຈົ້ານະມີແຕ່ຜູ້ຊາຍເບິດບໍ່? ໂດຍ. ຜູ້ຊາຍເບິດສາມ. ມີແຕ່ຜູ້ຊາຍພີ່ນ້ອງເອີຍ. ຖ້າວ່າໃຜບໍ່ຕິບໍ່ລັງກຽດ ແລ້ວກໍຮັບເພິ່ນໄດ້ ເພິ່ນກະພ້ອມຊິລົມຊິຄຸຍເບິ່ງພີ່ນ້ອງເອີຍ ກໍລະນີສາວສຸກນີ້ເນາະ ຫຼືວ່າສາມີນີ້ນະ ລາວກໍຢາກຄຸຍເບິ່ງ. ຕອນນີ້ນະ ເຈົ້າມີຫຍັງແດ່ນອກຈາກລູກນີ້ເປັນຂອງເຈົ້າຂອງນະ? ຕອນນີ້ບໍ? ບໍ່ມີຫຍັງແລ້ວ. ສິ່ງທີ່ສ້າງກັບຄອບຄົວກະມັນຢູ່ທາງເຂົາເດ້. ເປັນເຮືອນເປັນຊານກະ ຄືເຮົາໄປເຮັດຢູ່ທາງເຂົາເນາະ. ໂດຍ. ຢູ່ທາງເຂົາ. ບັດມາແບບນີ້ເຂົາບໍ່ໃຫ້ລູກໃຫ້ເຕົ້າບໍ່ຊະ? ຄືສົມມຸດວ່າເຮົາເວົ້າຄວາມກັນນີ້ນະ. ຍັງບໍ່ທັນໄດ້ແບບເຄຍໂຕນັ້ນ. ຍັງບໍ່ໄດ້ເຄຍໂຕຊັບສິນ ແຕ່ຊາໃຈນະ ຄັນມັນຍາກຫຼາຍກໍບໍ່ຢາກໄດ້ຊະ. ເຮົາຜູ້ເປັນເມຍນີ້ນະ ຜູ້ເປັນແມ່ນີ້ມັນຍາກຫຼາຍກໍຫາໃໝ່ໃຫ້ລູກຊະ. ຫັ້ນນະ. ບໍ່ຕ້ອງໄປຫຍຸ້ງນຳເນາະ. ມັນຍາກຫຼາຍກໍບໍ່ຢາກວົນຫັ້ນນະ ປະໄປຫາໃໝ່. ຊ່າງເປັນເນາະ ກໍລະນີແບບນີ້ກໍດີ ແຕ່ເຂົາກໍບໍ່ໄດ້ຢິບຍື່ນ ຫຼືວ່າຍື່ນໄມ້ຍື່ນມືເຂົ້າມາຊ່ອຍເຈົ້າກັບລູກເນາະ. ຫຼັງຈາກທີ່ວ່າຂາດການຕິດຕໍ່ກັນນີ້ນະ. ມັນເປັນໄປໄດ້ບໍ່ ຊາວມີລູກທັງສາມຄົນເລີຍ ເຂົາຊິບໍ່ຄິດຮອດລູກເລີຍ? ກະບໍ່ຮູ້ນຳເຂົາແຫຼະໂຕນັ້ນເນາະ ແຕ່ເຂົາກະພະຍາຍາມໂທມາທາງເອື້ອຍຢູ່. ກະໂທມາຫາເຮົາແລ້ວເຮົາບໍ່ຮັບ. ເຮົາບອກ ແຕ່ເຂົາກຳລັງໂທຍັງຖາມທາງເອື້ອຍຂອງ ໂອ້ ເອື້ອຍຂອງເຈົ້າຢູ່ເນາະ. ຖາມລູກ ຄຸຍກັບລູກຫັ້ນແຫຼະ. ອາດຊິຖາມຂ່າວລູກເນາະ. ຖາມຂ່າວລູກ. ຫຼືວ່າຊິຖາມຂ່າວແມ່ຂອງລູກນຳບໍ່ຈັກ ກໍເຂົາຜົວໃໝ່ແລ້ວບໍ່ ເຂົາມີຜູ້ໃໝ່ແລ້ວບໍ່ແນວນີ້? ບໍ່ຮູ້ນຳແຫຼະ. ຫຼືວ່າເຂົາຍັງລໍຂ້ອຍຢູ່ບໍ່ ຈັ່ງຊັ້ນຈັ່ງຊີ້ບໍ່ຈັກ. ອັນນີ້ກໍເວົ້າພື້ນຊື່ໆ ພີ່ນ້ອງເອີຍເນາະ ທີ່ຕາມຫຼັກຄວາມຈິງແລ້ວກໍຄືເຈົ້ານີ້ບໍ່ໄດ້ຄຸຍກັນດົນແລ້ວແມ່ນບໍ່? ໂດຍ. ມື້ນີ້ບໍ່ໄດ້ໄປຮັບຈ້າງແມ່ນບໍ່? ມື້ນີ້ບໍ່ໄດ້ໄປ ເພາະວ່າບໍ່ມີຜູ້ເອົາລູກຜູ້ນ້ອຍເດ້. ພໍ່ເພິ່ນເຂົ້າເມືອງ ແມ່ເຂົ້າເມືອງ ແລ້ວກໍບໍ່ໄດ້ໄປ. ປົກກະຕິພໍ່ແມ່ເອົາໃຫ້? ປົກກະຕິຢູ່ນຳແມ່ເຖົ້າ. ອໍ. ຢູ່ນຳຜູ້ດຽວ ຜູ້ນ້ອຍນະຢູ່ນຳເພິ່ນ ຜູ້ໃຫຍ່ນະໄປນຳເບິດ. ສະເພາະແຕ່ຜູ້ນ້ອຍ. ໂດຍ ເອົາໄປນຳຜູ້ໃຫຍ່ ໃຫ້ແມ່ເບິ່ງໃຫ້. ໂດຍ. ສາວສຸກ ພີ່ນ້ອງເອີຍເນາະ ປັດຈຸບັນນີ້ລາວກໍວ່າໂສດຫັ້ນແຫຼະ. ໂສດ ແຕ່ວ່າໂສດລູກຕິດ. ປັດຈຸບັນນີ້ອາຍຸຈັກປີແລ້ວສາວສຸກ? ອາຍຸ 30. 30 ເນາະ. ໂດຍ. ຫຼັກສາມ ພີ່ນ້ອງເອີຍ ອາຍຸ 30 ປີແລ້ວ ລາວກໍພ້ອມທີ່ຈະຈຶ້ງແລ້ວກໍຢູ່ແລ້ວ ຕັ້ງຫຼັກປັກຖານໄດ້ແລ້ວ ຄົນສ່ຳນີ້ ຄືແບບເຂົາຢາກໄດ້ຢາກມີແຫຼະຫັ້ນນະ. ແມ່ນບໍ່? ຢາກໄດ້ຢາກມີ ຢາກເຮັດຢາກສ້າງເປັນຂອງເຈົ້າຂອງ ແລ້ວກໍໃຫ້ລູກໃຫ້ເຕົ້າໄປນີ້ນະ ກັບຄອບຄົວໄປນີ້ນະ. ແມ່ນ. ຫຼືວ່າເຈົ້າກໍຍັງອອກແບບໄປຫາຫຼິ້ນຫາຫົວນຳ ແບບວ່າສັງສັນນຳສັງຄົມເຂົາຢູ່ບໍ່? ມີການມີງານ? ເປັນຄົນບໍ່ນະ ເປັນຄົນທີ່ບໍ່ມັກແບບນັ້ນເລີຍນະ. ແມ້ແຕ່ການລົມໂທລະສັບຄືກັນ ຖ້າໃຜຄຸຍນຳກໍຊິຮູ້ ເຮົາດົນໆຄຸຍນຳເທື່ອໜຶ່ງ ແຕ່ກໍຍັງຮັກແພງຄືເກົ່າ ແຕ່ວ່າເປັນຄົນທີ່ບໍ່ມັກໂອ້ມັກລົມຫັ້ນນະ. ຄືເວົ້າຄຳສອງຄຳແລ້ວຮູ້ເລື່ອງໂລດ. ແລ້ວກໍບໍ່ມັກໄປສາຍນັ້ນ. ຍິ່ງມີລູກໄປຊີ້ ເຮົາຍິ່ງແບບຄິດໃສ່ລູກ. ເງິນຄຳມັນຫາຍາກ ແລ້ວໄປແບບຊັ້ນບໍ່ໄດ້ແລ້ວ. ໂດຍ. ຄັນໄປແບບນັ້ນແຮງເບິດເນາະ ແຮງບໍ່ໄດ້ຫຍັງ ແຮງບໍ່ມີຫຍັງດີເລີຍ. ເປັນເສົາຫຼັກໃຫ້ລູກບໍ່ໄດ້ເລີຍ. ເປັນຕົ້ນແບບໃຫ້ລູກໂລດແຫຼະ ຄັນໄປແບບນັ້ນກໍດີ. ໂດຍ ແມ່ນແຫຼະ ທຸກມື້ເດັກນ້ອຍຄວາມຈຳຊ້ຳ. ແມ່ນ ເປັນຕົ້ນແບບທີ່ຊິວ່າດີກໍດີ ຊິວ່າບໍ່ດີກໍບໍ່ດີ ເນາະ ໃຫ້ລູກໆ ແຫຼະແບບນັ້ນນະ. ລາວບໍ່ຄ່ອຍມັກຫຼິ້ນມັກທ່ຽວ. ເຈົ້າກໍເຄີຍໄປທຳການທຳງານຝັ່ງໄທຢູ່ບໍ່? ເຄີຍຢູ່ ແຕ່ຕອນຍັງບໍ່ໄດ້ສ້າງຄອບຄົວ. ຕອນນີ້ເດ ຊິໄປຢູ່ໄທໄດ້ຢູ່ບໍ່ສາວສຸກ? ໄປກໍຂໍໃຫ້ລູກພ້ອມກ່ອນ ລູກໃຫຍ່ກວ່ານີ້. ເພາະວ່າພໍ່ແມ່ກໍເຖົ້າແລ້ວນະ. ປະໃຫ້ເພິ່ນກໍຍັງຄິດຮອດລູກ ຍັງນ້ອຍ ເພິ່ນຍັງບໍ່ ພໍ່ແມ່ນີ້ຢູ່ນຳໃຜນີ້? ໃຜເປັນຄົນເບິ່ງເພິ່ນ ພໍ່ແມ່ນະ? ຕອນແລກຫັ້ນນ້ອງເມືອຢູ່ນຳບ້ານພໍ່ຂອງລູກ ກະມີເອື້ອຍຜູ້ໜຶ່ງ ແຕ່ວ່າເຂົາກໍຢູ່ອີກເຮືອນເຂົາເອງຫັ້ນນະ. ກໍມີຄອບຄົວຂອງເຂົາ. ຕອນນີ້ນ້ອງມາກໍຢູ່ກັບນ້ອງນີ້ແຫຼະ. ນ້ອງຢູ່ໃນເຮືອນ. ຄືນ້ອງຂອງເຈົ້ານະ ເຂົາກໍມີຄອບຄົວຂອງເຂົາ ມີເຮືອນຂອງເຂົາ. ເອື້ອຍ ເອື້ອຍເນາະ. ໂດຍ. ເຂົາກໍມີເຮືອນຂອງເຂົາຢູ່ແລ້ວ. ໂດຍ. ພໍ່ກັບແມ່ເພິ່ນກໍຢູ່ເຮືອນຂອງເພິ່ນຕ່າງຫາກ. ໂດຍ ແມ່ນ. ແລ້ວເຈົ້າກໍມາພຸ້ນ ເຈົ້າກໍມາຢູ່ນຳເພິ່ນ. ແມ່ນ. ກັບລູກເຈົ້າ. ໂດຍ. ເປັນແນວນັ້ນພີ່ນ້ອງເອີຍ ເພາະວ່າເພິ່ນບໍ່ມີຫຍັງຕອນນີ້ ສະແດງວ່າມາຢູ່ພີ້ກໍຄືຍັງອາໄສຢູ່ນຳພໍ່ນຳແມ່ຢູ່ເນາະ. ໂດຍ. ລໍໃຫ້ລູກໃຫຍ່ພຸ້ນແຫຼະ ບາງທີລາວອາດຈະແບບຂະຫຍັບຂະຫຍາຍຫັ້ນນະ ຕົ້ນໂຕນີ້ແບບໄປຫາເງິນຫາຄຳຫັ້ນນະ ໃຫ້ລູກໃຫຍ່ ລູກຮູ້ຈັກຄວາມແນວນີ້. ຖ້າເກີດວ່າມີຄົນທີ່ວ່າເພິ່ນແບບມາລ້ຽງມາດູນີ້ນະ ດູແລເບິ່ງແຍງແນວນີ້ ກະດີຢູ່ບໍ່ເຈົ້າ? ຄົນທີ່ຊິມາດູແລເບິ່ງແຍງຫັ້ນນີ້ ຖ້າມີແບບນັ້ນກະຊິຄິດວ່າເຈົ້ານີ້ຊິຮັບເພິ່ນໄດ້ຢູ່ບໍ່? ກະມີແບບນັ້ນກະຖືວ່າຮັບໄດ້ຢູ່ ເພາະຕອນນີ້ເຮົາກະເນາະ ລ້ຽງລູກຜູ້ດຽວຫັ້ນນະ ສາມຄົນ ເຮົາກະຢາກມີຄົນທີ່ແບບອີ່ຫຍັງນະ ແບບຊ່ວຍເຫຼືອເຮົາ ຊ່ວຍເຫຼືອເຮົາໄດ້ຫັ້ນນະ. ຊ່ວຍເຫຼືອເຮົາ ເປັນເຫື່ອເປັນແຮງຊ່ວຍເຮົາແນວນີ້ນະ. ເປັນ ເປັນກຳລັງໃຈໃຫ້ເຮົາ. ມັນບໍ່ໄຫວເດ້ເນາະ ຜູ້ດຽວເນາະ. ບາງທີກໍທໍ້ເດ້. ທໍ້ ບາງທີກໍເມື່ອຍ. ທໍ້ແຫຼະ ເວລາແບບວ່າເຮົາບໍ່ທັນ ເຂົາຮຽກວ່າ ເຮົາບໍ່ທັນເຈີທາງຕັນ ເຮົາກໍໄປໄດ້ຫັ້ນນະ. ໂດຍ. ພໍເຈີທາງຕັນແລ້ວມັນທໍ້ເດ້ ມັນເມື່ອຍ. ມາຢູ່ກໍຄືວ່າແຫຼະເນາະ ເອື້ອຍນ້ອງກໍຄອບຄົວເຂົາແຫຼະ. ແມ່ນ. ນຳພໍ່ນຳແມ່ກໍແມ່ນຢູ່ ເຮົາມາຢູ່ນຳເພິ່ນ ບາງທີກໍຄິດໄປເຮົາລູກສາມແຫຼະຫັ້ນນະ. ໂດຍ. ມັນກໍຢາກມີຂອງໂຕ ຍັງເປັນຂອງໂຕເອງ. ເຈົ້າຍັງມີນ້ອງອີກບໍ່ນີ້? ບໍ່ ຂ້ອຍລູກ ລູກສາວຫຼ້າໂລດ. ໂດຍ. ເຮືອນນຳພໍ່ແມ່ນີ້ເປັນເຮືອນໃຜ? ເຮືອນມູນເຮືອນມັງໄປບໍ່? ເຮືອນມູນເຮືອນມັງ ແລະ ເຮືອນແບບເອື້ອຍນ້ອງເຮັດນຳກັນ. ພໍ່ແມ່ເຮັດມາແຕ່ກີ້ນຳ. ໂອ້ຍ ເອົາຜົວມາຢູ່ເຮືອນມູນນີ້ລະເປັນໃດລະ ສາວນີ້ ມີ. ໂອ້ ແລ້ວມັນມີຫຍັງກໍບໍ່ຄືເປັນຂອງຕົວເອງເດ້ເນາະ ມັນສະບາຍໃຈກວ່າ. ແມ່ນໆໆໆ. ເຮົາມີລູກມີເຕົ້າແລ້ວເດ້. ແມ່ນ ອີຫຍັງກໍຕາມແຕ່ ຖ້າວ່າເປັນຂອງເຮົາແຫຼະ ມັນຊິສະບາຍໃຈ ເຮົາເຮັດຫຍັງທຳຫຍັງກໍສະບາຍໃຈທີ່ສຸດ. ໂດຍ. ແມ່ນ. ເນາະ. ແມ່ນ. ມັນເປັນຊັບສົມບັດຂອງເຮົາກໍແມ່ນຫັ້ນນະ ເຮົາຊິເຮັດຫຍັງທຳຫຍັງມັນກໍສະບາຍໃຈ ພີ່ນ້ອງເອີຍ ບໍ່ເປັນທຸກໃຈອີກຫັ້ນນະ. ໂດຍ. ຄືເຮົາຢູ່ແນວນີ້ ຈະຢູ່ເຮືອນມູນເຮືອນມັງນີ້ກໍແມ່ນຢູ່ ຖ້າເກີດວ່າອ້າຍເອື້ອຍນ້ອງນະ ຖ້າເກີດວ່າເຂົາເລີກກັບລູກກັບຜົວ ເລີກກັບລູກກັບເມຍ ເຂົາກໍກັບມາຢູ່ນຳເຈົ້າຄືເກົ່າໄດ໋. ແມ່ນ. ມັນເປັນເຮືອນມູນເດ້ ຢູ່ບ້ານເຮົາມັນເປັນແນວນັ້ນ. ແມ່ນ. ນະ ນອກຈາກວ່າເຈົ້າຊິແຍກອອກໄປເປັນຂອງເຈົ້າຕ່າງຫາກແນວນີ້ ເຂົາຈັ່ງຊິບໍ່ໄປຫຍຸ້ງເຮົາໃດຫັ້ນນະ. ໂດຍ. ເຂົາກໍມີຄວາມເກງອົກເກງໃຈເຮົາຄືກັນ. ອັນນີ້ກໍຂຶ້ນຢູ່ກັບບຸກຄົນ ພີ່ນ້ອງເອີຍ. ແລ້ວຂໍ້ມູນການຕິດຕໍ່ຈະມີຫຍັງແດ່? ກະຕອນນີ້ກະມີເຟສ. ຫຼິ້ນແຕ່ເຟສເນາະ. ໂດຍ ເຟສ. ວ່າງຕະຫຼອດເລີຍບໍ່ ຫຼືວ່າບໍ່ວ່າງເລີຍຊ່ວງນີ້ເນາະ ໄປຫາເງິນເດ້ ໄປດຳນາ? ກໍບໍ່ວ່າງ. ບັດດຳນາເຈົ້າຂອງນີ້ ເຈົ້າກໍຕ້ອງດຳເອງບໍ່ນີ້? ດຳເອງກັບເອື້ອຍ ກັບເອື້ອຍ ແລ້ວກໍພີ່ອ້າຍເທົ່ານັ້ນ. ດຳນາກັນສາມຄົນ. ເຮັດເອງເນາະ. ໂດຍ. ຊິບໍ່ຈ້າງຄົນແດ່ບໍ່? ໂອ້ ຄັນມີເງິນກໍຈ້າງ ຄັນມີເງິນກໍຈ້າງແຫຼະ. ເຫິງບໍ່ຈັ່ງແລ້ວນີ້ ເປັນທິດສອງທິດພຸ້ນບໍ່? ໂອ້ ບໍ່ ບາງທີກໍເປັນເດືອນໄດ໋ ນາຫຼາຍ. ໂອ້ ແບບດຳນາສອງຄົນເນາະ ສອງຄົນສາມຄົນແບບຊີ້ນະ. ປາດໂທ້ ພີ່ນ້ອງເອີຍ ດຳຈົນລືມ. ງ່າຍໆຊະ ເປັນເດືອນລະວ່ານາຫຼາຍ. ແມ່ນຢູ່ບໍ່ຕິ ອັນນີ້ແມ່ນຄວາມລາວ ເພາະວ່າສາມຄົນຫັ້ນນະ ມັນຄົນເຮັດບໍ່ຫຼາຍ. ແມ່ນ. ຫຼັກໆກໍຊິສອງຄົນເນາະ. ໂດຍໆ ຫຼັກໆກໍແມ່ນກັບເອື້ອຍສອງຄົນນັ້ນແຫຼະ. ໂອ້ຍ ຂ້ອຍນີ້ມັນກໍຊິຫຼຽວໜ້າຫຼຽວຫຼັງຫັ້ນແຫຼະ ຂ້ອຍເຈີໄຮ່ໃຫຍ່ໆແລ້ວກໍຊິຫຼຽວ ທ່ຽວແຕ່ຫັນຫຼັງແລ້ວ ຄືໜ້າຮອດຄັນຈັກເທື່ອແທ້ຫັ້ນນະ. ໄຮ່ໃຫຍ່ບາງທີກໍສາມມື້ສີ່ມື້ພຸ້ນແຫຼະ ຈັກແລ້ວ. ຄືບໍ່ເຮັດຫວ່ານນະໂລດສາມີ? ພໍ່ບໍ່ຫວ່ານ ເພິ່ນຫວ່ານແລ້ວປີກາຍນີ້ມັນບໍ່ໄດ້ເຂົ້າ. ຫວ່ານເຄິ່ງໜຶ່ງ ດຳເຄິ່ງໜຶ່ງຫັ້ນນະ. ສະແດງວ່າລາວລອງມາແລ້ວເນາະ. ໂດຍ. ລາວກໍເລີຍບໍ່ດຳ ບໍ່ຫວ່ານປີນີ້. ບໍ່ຫວ່ານ ດຳເອົາເບິດເລີຍ. ຕອນນີ້ຄືສະຖານະຫົວໃຈນີ້ ມີຢູ່ບໍ່ຄົນມາຢອກມາແຊວເຈົ້າ? ຍັງບໍ່ມີ. ບໍ່ມີເນາະ. ໂດຍ. ຄົນໃນບ້ານກໍບໍ່ມີເລີຍບໍ່? ຄົນກໍແບບບໍ່ໄດ້ຂີ້ເຫຼຂີ້ຫຼ້າຍເດ້ ເຈົ້າກໍພໍໜ້າພໍຕາ ບໍ່ມີຄົນສົນອົກສົນໃຈນະບໍ່ ແບບຊິມາເຮັດໃຫ້ຜູ້ສາວລູກຕິດ ແບບວ່າມີຫົວຈິດຫົວໃຈກະສັບກະເສງຫັ້ນນະ ແບບຫວັ່ນໄຫວນຳຈັກເລັກຈັກນ້ອຍນັ້ນນີ້ ບໍ່ມີເລີຍບໍ່? ບໍ່ມີແລ້ວຢູ່ບ້ານ. ເພາະຄືວ່າແຫຼະ ເຮົາບໍ່ໄດ້ເຂົ້າສັງຄົມຫັ້ນນະ. ເຮົາບໍ່ໄດ້ ມີຜູ້ບ່າວມາຢອກມາແຊວຊະນີ້ ຊິບໍ່ດີໃຈຍິ້ມເປີຍໆແດ່ບໍ່? ໂອ້ ກໍຊິດີໃຈແຫຼະເນາະ ມີຄົນມາຊົມມາຢອກ. ພີ່ນ້ອງເອີຍເນາະ ຖ້າວ່າຖືກອົກຖືກໃຈ ຫຼືວ່າຜູ້ໃດເນາະ ຢາກເວົ້າຢາກລົມ ຫຼືວ່າຢາກໃຫ້ກຳລັງໃຈເພິ່ນ ຊິເປັນແນວໃດກໍໄດ້ ພີ່ນ້ອງເອີຍ ໃຫ້ກຳລັງໃຈກັນ ວ່າມີນ້ຳຈິດນ້ຳໃຈຕໍ່ກັນ ບໍ່ລັງກຽດລາວເນາະ ກໍທັກມາຈີບມາຄຸຍ ມາໃຫ້ກຳລັງໃຈເພິ່ນ ຫຼືຢາກເປັນຄົນຂອງໃຈກໍແລ້ວແຕ່ດອກຫັ້ນນະ ຂຶ້ນຢູ່ກັບຄົນສອງຄົນຊິຄຸຍກັນລົມກັນຫັ້ນນະ ເຮົາກໍບໍ່ສາມາດທີ່ຈະໄປເວົ້າແທນໄດ້ ພີ່ນ້ອງເອີຍເນາະ ຫຼືວ່າກິນຢາແທນຄົນໄຂ້ໄດ້ຫັ້ນລະ. ເລື່ອງອາຍຸນີ້ເຈົ້າບໍ່ຈຳກັດບໍ່ ຄົນຊິທັກມາຈີບມາຄຸຍນີ້ ເປັນໜຸ່ມລາວໜຸ່ມໄທກໍໄດ້ບໍ່? ໜຸ່ມລາວໜຸ່ມໄທກໍໄດ້. ໄດ້ເນາະ. ເລື່ອງອາຍຸ ລາວນອກໄດ້ເອົາຢູ່ບໍ່? ລາວນອກ. ລາວນອກບໍ່? ແມ່ນ. ລາວນອກກໍໄດ້ ຄັນຄຸຍກັນຮູ້ເລື່ອງ. ຮູ້ຄືກັນເດ້ ລາວນອກກໍເວົ້າລາວເຮົາເປດໆຄືກັນ. ຄັນ 30 ລົງມາແລ້ວ 35 ລົງມາແລ້ວແມ່ນບໍ່ເອົານະ. ບໍ່ຄຸຍ. 35 ລົງມາແລ້ວແມ່ນບໍ່ຄຸຍ. ແມ່ນ. ເປັນຜູ້ໃຫຍ່ແດ່ເນາະ 35 ຂຶ້ນເມືອ. ໂດຍ. ເອົາ 35 ເດີພີ່ນ້ອງເອີຍ ເອົາຕ່ຳລົງມາຫາ ຄືເພິ່ນບໍ່ຄຸຍ ເພາະລາວກະ ລາວຮູ້ແລ້ວນະ ຊີວິດບົດຮຽນຂອງການມີຄູ່ຊີວິດນີ້ມັນເປັນແນວໃດ ລາວກໍເລີຍແບບ ໜ້າຊິຢາກຫາຄົນທີ່ເປັນຜູ້ໃຫຍ່ກວ່າເນາະ. ໂດຍ. ມີຄວາມເປັນຜູ້ນຳ ແລ້ວກໍຄວາມຮັບຜິດຊອບກວ່ານີ້ຫັ້ນນະ ແມ່ນບໍ່? ໂດຍ ແມ່ນ. ຂໍແຕ່ເປັນຄົນໂສດເນາະ. ຂໍແຕ່ເປັນຄົນໂສດ. ພໍ່ຮ້າງພໍ່ໝ້າຍກໍໄດ້ພີ່ນ້ອງເອີຍ ຂໍແຕ່ເປັນຄົນໂສດ. ໂສດອີ່ຫຼີໄດ໋ພີ່ນ້ອງເອີຍ ບໍ່ແມ່ນຊິມາຕົວະວ່າໂສດນີ້ບໍ່ເອົາເດ້. ໂສດອີ່ຫຼີຫັ້ນແຫຼະເນາະ. ແມ່ນ ບາງຄົນເຂົາກໍມາຕົວະວ່າໂສດກໍມີຄືກັນໄດ໋. ໂດຍ. ເຮົາກໍເຊື່ອເຂົາຢູ່ແລ້ວ ເພາະເຮົາກໍບໍ່ຮູ້ເຂົາເດ້. ໂດຍ. ຄົນບໍ່ເຄີຍຮູ້ເຄີຍເຫັນກັນຫັ້ນນະ. ແມ່ນ. ແລະມາຕົວະເຮົາວ່າໂສດ ເພື່ອວ່າຢາກເວົ້າຢາກລົມກັບເຮົາ ນີ້ກໍມີຄືກັນ. ແຕ່ຂໍແນະນຳເນາະ ບໍ່ໃຫ້ມາຕົວະກັນ ຂໍໃຫ້ເປັນຄົນທີ່ໂສດອີ່ຫຼີຫັ້ນນະ. ຄັນວ່າຮັບເພິ່ນໄດ້ ຢາກເວົ້າຢາກຄຸຍ ຢາກມາທ່ຽວຫາ ຢາກມາຢ້ຽມມາຢາມ ຢາກມາຊ່ອຍເຮັດນາໄດ້ ມາຊ່ອຍດຳນາກໍມາໄດ້ ມາຊ່ອຍເພິ່ນໄຖໄຮ່ໄຖນາ ໂລກາ ໂອ້ຍເນາະ ເປັນເດືອນພຸ້ນໄດ໋ພີ່ນ້ອງເອີຍ ພໍແຮງນະ ເພື່ອຊິແລ້ວນີ້ກໍໄດ້. ສູ້ໆເດີ ເປັນກຳລັງໃຈໃຫ້ເດີ. ໂດຍ. ຂໍໃຫ້ເພິ່ນໄດ້ເຈີເດີ ພໍ້ແຕ່ບຸກຄົນທີ່ວ່າພ້ອມທີ່ຈະມາເຮັດມາສ້າງ ແລ້ວກໍເປັນຜູ້ນຳເພິ່ນ ພີ່ນ້ອງເອີຍ ຄົນທີ່ຈິງຈັງຈິງໃຈ ບໍ່ຫຼອກບໍ່ລວງ ບໍ່ປິ່ນປ້ອນກະລ່ອນຕໍແຫຼ ບໍ່ຕົວະ. ເຈົ້າໄດ້ຕົວະຄົນເປັນຢູ່ບໍ່ ເຈົ້າກໍໄດ້? ເປັນຄົນຕົງໆໄດ໋ ຢາກຮ້າຍກໍເວົ້າຕົງໆໃສ່ເລີຍ. ຄັນຢາກຮ້າຍຄືຮ້າຍໂລດ. ຢາກຮ້າຍຄືຮ້າຍໂລດ. ຮັບໄດ້ກໍຮັບ ຮັບບໍ່ໄດ້ກໍສຸດແລ້ວ. ເຮົາເປັນຄົນບໍ່ມັກຈຸກຈິກ. ຄັນວ່າມັກກໍຄືມັກ ບໍ່ມັກກໍຄືບໍ່ມັກເນາະ. ແມ່ນ. ເລື່ອງໜ້າຕານີ້ສຳຄັນຢູ່ບໍ່ ສາມີ ຄົນຊິມາຈີບມາຄຸຍເຈົ້ານີ້? ກໍບໍ່ສຳຄັນ ມັນເລີຍຈຸດນັ້ນມາແຫຼະ. ມັນບໍ່ສຳຄັນແຫຼະ ຂໍແຄ່ແບບເຂົ້າໃຈກັນ ເວົ້າກັນຮູ້ເລື່ອງຫັ້ນນະ. ເປັນຜູ້ໃຫຍ່ພໍ ເປັນຜູ້ໃຫຍ່ເນາະ. ໂດຍ. ເຂົ້າໃຈກັນ ເວົ້າກັນຮູ້ເລື່ອງ ພີ່ນ້ອງເອີຍ. ເລື່ອງໜ້າຕາກໍບໍ່ສຳຄັນ ລາວວ່າ ຂໍພຽງແຕ່ວ່າໄປວັດໄປວາໄດ້ຫັ້ນນະ ບໍ່ອາຍໝູ່ແດ່ຫັ້ນນະ. ໂອ້ ຕາຂ້າງດຽວກໍຊິບໍ່ໄຫວເດ້ ຄັນເຫັນວ່າບໍ່ສຳຄັນກໍນີ້ເນາະ. ກໍຊິບໍ່ປານນັ້ນ. ເອົ້າ ວ້າວ ຈັກໜ້ອຍຜູ້ມາເບິ່ງໄວ້ ໂອ້ ເຮົາມີສິດເດ້ນີ້ເນາະ. ບາງຄົນກໍຍັງ ອັນນີ້ບໍ່ໄດ້ເຂົາເຈົ້າເດ້ ແບບທັກມາຈີບຜູ້ສາວນະ ຊິໃສ່ແວ່ນຕະຫຼອດຫັ້ນນະ. ຊິໃສ່ແວ່ນ ແບບມາຂໍເຟສຂໍລາຍຜູ້ສາວນຳ ມັນ ໂດຍ. ບ່າວລາວນີ້ນະ ຊິໃສ່ແວ່ນ. ບາງທີຜູ້ສາວກໍຖາມວ່າເພິ່ນຕາດຽວບໍ່ ຫຼືເພິ່ນມີສອງຕາຢູ່ບໍ່? ມາແລ້ວບັດຕາດຽວກໍມີ ອັນນີ້ກໍໄດ້ເຈີມາແລ້ວນີ້ນະ. ໂດຍ. ມັນຕ້ອງເປີດໃຈເວົ້າກັນດີໆໂລດພີ່ນ້ອງເອີຍເນາະ. ໂດຍ. ຮັບໄດ້ຮັບບໍ່ໄດ້ກໍດີ. ແມ່ນ. ຄົນເຮົານີ້ມັນຂຶ້ນຢູ່ກັບຈິດໃຈດອກເນາະ. ໂດຍ. ກໍພຽງແຕ່ວ່າມີຄວາມຈິງຈັງຈິງໃຈ ແລ້ວກໍຊື່ສັດຕໍ່ກັນກໍພໍ. ເອົາ ພີ່ນ້ອງເອີຍ ເຮົາກະຊິໄດ້ຈົບຄລິບແຫຼະເນາະ ກະຊິບໍ່ມີຫຍັງເພີ່ມເຕີມ ມີແຕ່ວ່າຖ້າເກີດຜູ້ໃດເນາະ ເຂົ້າມາເບິ່ງມາຊົມ ຢາກເວົ້າຢາກຄຸຍ ຫຼືວ່າຢາກຮູ້ຈັກເພິ່ນ ຢາກເວົ້າກັບເພິ່ນໂດຍຕົງ ຢາກຟັງສຽງເພິ່ນໂດຍຕົງ ກໍທັກມາ ແອັດມາຄືເຮົາເວົ້າຫັ້ນແຫຼະເນາະ. ກໍຍິນດີທີ່ຈະເປັນສະພານຮັກສະພານໃຈໃຫ້ເດີພີ່ນ້ອງເດີ ເປັນທັງສະພານບຸນໃຫ້ນຳເນາະ. ກໍເອົາໄວ້ພໍ້ກັນໃໝ່ຄລິບໜ້າພຸ້ນແຫຼະເນາະ. ຈັກຍາມໃດລະບາດນີ້ ເພິ່ນຊິໄປດຳໄຮ່ດຳນາແລ້ວເດ້. ດຳໄຮ່ດຳນາໃຫ້ຍາກລູກ ຍາກ ຍາດໂທລະສັບອີກໃດ໋. ໂທລະສັບກໍເຄື່ອງດຽວກັບລູກ. ໂດຍ. ອັນເດ ຕ້ອງເຂົ້າໃຈເດີພີ່ນ້ອງເດີ. ໂທລະສັບເຄື່ອງດຽວໃດ໋. ບາງທີລູກຢາກເບິ່ງກາຕູນ ເຮົາເຮັດວຽກນີ້ ເຮົາຈຳເປັນຕ້ອງ ແມ່ນ ປະ ໄວ້ໃຫ້ລູກ. ຄືບາງທີນີ້ ເວລາເຈົ້າເຮັດວຽກເນາະ ໂດຍ ລູກບໍ່ຫຼິ້ນນີ້. ໂດຍ. ໂທມານີ້ຕິດຢູ່ນີ້ ແຕ່ວ່າລູກຫຼິ້ນນີ້ ລູກຫຼິ້ນ ລູກ ບາງທີກໍປັດຖິ້ມຫັ້ນນະ. ແມ່ນ. ບໍ່ໄດ້ຕອບ. ແມ່ນ ຕ້ອງເຂົ້າໃຈ ຊິວ່າຂີ້ຄຸຍບໍ່ກໍບໍ່ ສ່ວນມາກກໍລູກຫັ້ນແຫຼະ. ຕ້ອງເຂົ້າໃຈຂໍ້ນີ້ເດີພີ່ນ້ອງເດີ. ໂດຍ. ເພາະຍາມວຽກຍາມງານນະຊ່ວງນີ້. ໂອເຄ ເປັນກຳລັງໃຈໃຫ້ເດີ. ໂດຍ. ສູ້ໆ ສູ້ໆ ຂໍໃຫ້ໄດ້ເຈີແຕ່ສິ່ງດີໆເຂົ້າມາໃນຊີວິດຂອງເຈົ້າ ແລ້ວກະຄອບຄົວເຈົ້າເນາະ. ໂດຍ. ສະບາຍດີ ສາມີ ສະບາຍດີ. ໂດຍ ສະບາຍດີ.